ສະບາຍດີ ສະບາຍດີພີ່ນ້ອງຊາວຄຣີເອເຕີທຸກທ່ານ. ມື້ນີ້ກໍຕອນແລງເນາະ ປະມານ 6 ໂມງບ່າຍພີ່ນ້ອງ 6 ໂມງແລງເດີພີ່ນ້ອງເດີ. ເປັນໃດຊາວຄຣີເອເຕີ ທັງມືເກົ່າ ແລະ ມືໃໝ່ເນາະ. ຫຼາຍຄົນຈົ່ມວ່າຍັງບໍ່ທັນຜ່ານເນາະພີ່ນ້ອງ, ຂ້າພະເຈົ້າກໍຍັງບໍ່ທັນຜ່ານກັນພີ່ນ້ອງ. ກໍເຫັນຫຼາຍໆຄົນເນາະ ຄຣີເອເຕີມືໃໝ່ເນາະ ໃນປະເທດລາວ ສປປ ລາວ ພີ່ນ້ອງເອີຍ. ເຫັນຫຼາຍທ່ານພີ່ນ້ອງເອີຍ ພາກັນເຮັດພີ່ນ້ອງເອີຍ. ບາງຄົນກໍຜ່ານແລ້ວ ແດັຊບອດເນາະ, ບາງຄົນກໍກຳລັງເລີ່ມເຮັດ ກໍເຮັດລອງໄປເລື້ອຍໆ ພີ່ນ້ອງ. ດີກວ່າເຮົາປະເວລາ ເສຍເວລາໄປເນາະ. ເຮົາມີເວລາກໍລົງຄລິບໄປເນາະ ມື້ລະສາມຄລິບ ບໍ່ໃຫ້ຫຼຸດສາມຄລິບເນາະພີ່ນ້ອງ. ສາມຄລິບ ລົງຫຼາຍເປັນຍິ່ງດີ. ມີຄລິບຫຍັງກໍລົງໄປ ຄືຫຼາຍໆທ່ານເວົ້າໄວ້ເນາະພີ່ນ້ອງເນາະ. ແລ້ວແຕ່ຄອນເທັນໃຜມັນເນາະພີ່ນ້ອງເນາະ. ກະຫາຄອນເທັນ ແຕ່ລະຄອນເທັນມັນກໍຈະແຕກຕ່າງກັນພີ່ນ້ອງເອີຍ. ວິທີການໃຜມັນອັນນີ້ເນາະ ອາດຈະບໍ່ຄືກັນເນາະ. ຫຼາຍຄົນກໍວິທີການກິນ ການໄປທ່ອງໄປທ່ຽວ ການຫາປູຫາປາໄປກໍວ່າກັນພີ່ນ້ອງ. ການປູກຜັກປູກຫຍ້າກໍແລ້ວແຕ່ເນາະ ຂຶ້ນກັບວຽກເຮົາເນາະ. ຕາມຄວາມສະດວກຂອງໃຜມັນພີ່ນ້ອງ ນີ້ກໍບໍ່ວ່າກັນເດີພີ່ນ້ອງເດີ. ເຮັດ ມັນຜ່ານກໍເອົາພີ່ນ້ອງ ບໍ່ເປັນຫຍັງ. ລົງໄປເລື້ອຍໆ ພີ່ນ້ອງ. ຂ້າພະເຈົ້າກໍ ຄັນເຮົາບໍ່ລົງມືກໍບໍ່ຮູ້ຈັກເນາະ. ອັນນີ້ຄືວ່າ AI ເພິ່ນຈະທົດສອບເອົາຄວາມດຸໝັ່ນຂະຫຍັນພຽນ ອັນນີ້ແຫຼະ. ເຮົາເຮັດກະ ໃຜເຮັດກະຜູ້ນັ້ນໄດ້ ຜູ້ໃດບໍ່ເຮັດກະບໍ່ໄດ້ເນາະ. ອັນນີ້ເອີ້ນວ່າ ຈັກຊິວ່າຈັ່ງໃດພີ່ນ້ອງ ເອີ້ນວ່າໂຕນີ້ເນາະ ບໍ່ກິນປຽບກັນພີ່ນ້ອງ. ບໍ່ຄືເຮົາເຮັດວຽກ ເຈົ້າເຮັດ ຂ້ອຍບໍ່ເຮັດ. ອັນນີ້ເຮົາສົ່ງວຽກໃຫ້ເພິ່ນ ກະຄືເຮົາໄດ້ເງິນໄດ້ຄຳມາແລ້ວ. ຄິດວ່າມັນຈະເປັນທາງນັ້ນພີ່ນ້ອງເອີຍ. ໃຜບໍ່ເຮັດກະບໍ່ໄດ້ເນາະ. ອັນນີ້ເອີ້ນວ່າມັນທົດສອບເນາະ ມັນເປັນ AI ມັນເຄື່ອງທີ່ມັນທົດສອບງ່າຍພີ່ນ້ອງເອີຍເນາະ. ອັນນີ້ກໍຝາກເດີພີ່ນ້ອງເດີ ກະເປັນຕົ້ນກະທາງປະເທດລາວເນາະ ກະກຳລັງເລີ່ມສ້າງເຟສບຸກ ສ້າງທາງລາຍໄດ້ນະ. ຂະຫຍັນຂະຖີ່ກັນ ມີຫຍັງກະຄອມເມັນກັນພີ່ນ້ອງ ໄປແນວທາງທີ່ດີພີ່ນ້ອງເນາະ. ແບບສ້າງສັນ ສົ່ງເສີມກັນ ບໍ່ຕ້ອງຖີ່ກັນພີ່ນ້ອງ. ຊ່ວຍກົດໄລກົດແຊ ແລະ ຕິດຕາມນຳກັນພີ່ນ້ອງ. ມີຫຍັງສົ່ງເສີມກັນເດີ ແມ່ນວ່າ. ເອົາ ຂໍເທົ່ານີ້ກ່ອນພີ່ນ້ອງ ບາຍບາຍ.